ປະຫວັດຫຍໍ້ຂອງອານາຈັກລ້ານຊ້າງ. ວິດີໂອນີ້ໃຊ້ເພື່ອການສຶກສາເທົ່ານັ້ນ. ທ່ານພໍ່ແມ່ພີ່ນ້ອງເຫັນຢູ່ນີ້ຄືປະເທດມົງໂກເລຍ ເປັນປະເທດໜຶ່ງຢູ່ທາງພາກເໜືອຂອງໂລກ. ນີ້ຄືປະເທດມົງໂກເລຍ. ນີ້ຄືສາຍພູອັນໄຕ. ບໍລິເວນທາງພາກເໜືອຂອງພູອັນໄຕ ປະເທດມົງໂກເລຍ ຊຶ່ງເປັນບ່ອນກຳເນີດຂອງກຸ່ມຊາວໄຕ ແລະ ເຜົ່າອື່ນໆ ຊຶ່ງມີທະເລສາບນ້ອຍໃຫຍ່ ແລະ ເປັນທົ່ງຮາບ. 5-6,000 ປີທີ່ຜ່ານມາ ໄດ້ມີກຸ່ມມະນຸດຈຳນວນໜຶ່ງໄດ້ມາຕັ້ງຖິ່ນຖານທຳມາຫາກິນຢູ່ບໍລິເວນທາງພາກເໜືອຂອງພູອັນໄຕນີ້ ຊຶ່ງເປັນທົ່ງທີ່ສວຍງາມຮາບພຽງ ແລະ ອຸດົມສົມບູນ. ແຕ່ວ່າດິນຟ້າອາກາດໜາວຫຼາຍ, ຄັນເຖິງລະດູໜາວແລ້ວ ທຸກສິ່ງຢ່າງໃນຂົງເຂດນີ້ຈະເປັນນ້ຳກ້ອນໝົດ. ກ່ອນພຸດທະການ 3,000 ປີ ຄືກ່ອນກຳເນີດຂອງພຸດທະສາສະໜາ ແລະ ກ່ອນ 5,000 ກວ່າປີ ມາເຖິງປັດຈຸບັນນີ້ ໄດ້ມີຄົນເຜົ່າໜຶ່ງອາໄສຮ່ວມກັນຢູ່ເປັນກຸ່ມກ້ອນ ແລະ ທຳມາຫາກິນຢ່າງສະຫງົບສຸກ, ຊຶ່ງເຂົ້າໃຈກັນວ່າເປັນຊົນເຜົ່າຊາວໄຕ, ພ້ອມນີ້ມີໄຕລາວຮ່ວມຢູ່ດ້ວຍ. ທຸກໆໄຕກໍມີກະສັດ ຫຼື ເຈົ້າເມືອງປົກຄອງປະຊາຊົນຂອງໃຜລາວ. ນັ້ນໄດ້ພາກັນລົງມາຕັ້ງຖິ່ນຖານຢູ່ລະຫວ່າງແມ່ນ້ຳຮົງໂຫ ຢາງຈື ຫຼື ຢຽງຊີກຽງ, ສ້າງເມືອງຂຶ້ນສອງເມືອງ ຄືເມືອງລຸ້ງ ແລະ ເມືອງປາ. ນັ້ນກໍໄດ້ຖືກຈີນລຸກລານ, ໄດ້ພາກັນລົງມາຕັ້ງຖິ່ນຖານຢູ່ເຂດເສສວນ. ຕໍ່ມາກໍຖືກຈີນເຂົ້າມາລຸກລານຕີອີກ, ແລ້ວໄດ້ຍ້າຍລົງມາເຂດໜອງແສ ຫຼື ນານເຈົ້າ, ໄດ້ຕັ້ງເມືອງຂຶ້ນຫົກເມືອງ ແລະ ສ້າງບ້ານເມືອງຈະເລີນຮຸ່ງເຮືອງຫຼາຍຮ້ອຍປີຢູ່ເຂດໜອງແສ. ຈາກນັ້ນຈີນກໍຕາມລົງມາຕີອີກ, ໄດ້ສູ້ກັນເປັນເວລາດົນນານ, ອານາຈັກໜອງແສກໍເລີຍແຕກ, ຈຶ່ງພາໃຫ້ຊາວໄຕຕ່າງໆແຕກໄປຫຼາຍທິດຫຼາຍທາງ. ຈຳນວນໜຶ່ງກໍແຕກໄປທາງທິດຕາເວັນອອກ, ຈຳນວນໜຶ່ງກໍແຕກໄປທາງທິດຕາເວັນຕົກ ແລະ ອີກຈຳນວນໜຶ່ງກໍລົງມາທາງໃຕ້, ລົງໄປສູ່ເມືອງຊຽງຮຸ່ງ ສິບສອງປັນນາ. ຈາກນັ້ນຈີນກໍຕາມລົງມາຕີອີກ, ແລ້ວລົງໄປຄົນລະທິດລະທາງ, ໄຕດຳໄຕຂາວໄປທາງທິດຕາເວັນອອກ, ພອນ ໄຕລື້ ໄຕແง้ວ ໄຕຄັ້ງ ລົງມາທາງໃຕ້ ທາງຝັ່ງຊ້າຍຂອງແມ່ນ້ຳຂອງ, ມາສ້າງອານາຈັກລ້ານຊ້າງ ແລະ ປະເທດລາວຕໍ່ໄປ. ໄຕໃຫຍ່ສ້າງອານາຈັກລ້ານນາ ແລະ ໄຕສະຫຍາມສ້າງອານາຈັກສະຫຍາມຂຶ້ນ ເປັນປະເທດໄທຕໍ່ໄປ. ດິນແດນອານາເຂດຂອງຂອມປົກຄອງກ່ອນກຸ່ມຊາວໄຕລົງມາ ຢູ່ເຂດເອເຊຍຕາເວັນອອກສຽງໃຕ້. ຂອບສີແດງອ້ອມນັ້ນຄືອານາຈັກລ້ານຊ້າງ, ທາງເໜືອໄປເຖິງສິບສອງປັນນາ ຊຽງຕຸງ. ສີຂຽວນີ້ຄືອານາຈັກລ້ານຊ້າງ, ອານາຈັກສະຫຍາມ ຫຼັງຈາກໄລ່ຊາວຂອມໜີ. ຈຳນວນໄຕຕ່າງໆທີ່ໄດ້ລົງມາສ້າງຕັ້ງອານາຈັກລ້ານຊ້າງ ໂດຍມີໄຕລາວ, ໄຕແง้ວ, ໄຕຄັ້ງ, ໄຕພວນ, ໄຕລື້, ໄຕດຳ, ໄຕແດງ, ໄຕຂາວ, ໄຕຄຳຕີ, ໄຕຄຳຍັງ, ໄຕຜາແກ່, ໄຕແອຕອງ, ໄຕຕຸລອງ, ໄຕກຸນ, ໄຕລອງ, ໄຕຊ້ຽນ, ຜູ້ໄຕ. ຍັງມີອີກຫຼາຍໄຕ ພ້ອມດ້ວຍຊົນເຜົ່າອື່ນໆອີກ ຍັງຄົ້ນຄວ້າຢູ່ ເຊັ່ນ ສະຫວັນນະເຂດ, ປາກເຊ ແລະ ຈຳປາສັກ. ໄຕອີສານກໍລວມຢູ່ດ້ວຍ. ຖ້າພໍ່ແມ່ພີ່ນ້ອງໄປພໍ້ຄົນທີ່ປາກເວົ້າເຂົ້າໃຈພາສາລາວເຮົາໄດ້, ຖາມເຂົາເຈົ້າເບິ່ງວ່າເຂົາເຈົ້າແມ່ນໃຜ, ເຂົາເຈົ້າຈະຕອບພໍ່ແມ່ພີ່ນ້ອງຄືວ່າເຂົາເຈົ້າແມ່ນໄຕນັ້ນໄຕນີ້. ທຸກໆໄຕຈະເວົ້າເຂົ້າໃຈກັນໄດ້ເຖິງ 50-60 ເປີເຊັນ. ສ່ວນຮີດຄອງປະເພນີນັ້ນຄືກັນເກືອບ 100 ເປີເຊັນ. ຈຸດພິເສດຂອງກຸ່ມຊາວໄຕ ແມ່ນເປັນຊົນຊາດທົ່ງພຽງ, ເຮັດນາ ແລະ ມັກ ຕັ້ງຖິ່ນຖານຢູ່ແຄມນ້ຳ. ເຈົ້າຟ້າງຸ່ມທ້ອນໂຮມອານາຈັກລ້ານຊ້າງ ກໍຄືທ້ອນໂຮມຊົນຊາດຊາວໄຕນີ້ເອງ. ເລື່ອງກ່ຽວກັບພີ່ນ້ອງໄຕເສັ້ນ, ໄຕໃຫຍ່, ໄຕກຸນ ຢູ່ປະເທດພະມ້າ, ພີ່ນ້ອງໄຕลื้ອຢູ່ສິບສອງປັນນາ ຢູ່ປະເທດຈີນ, ພີ່ນ້ອງໄຕຄຳຕີ, ໄຕຜາແກ່, ໄຕຄຳຍັງ, ໄຕແອຕອງ, ໄຕຕູ້ລອງ ຢູ່ປະເທດອິນເດຍ ເປັນປະຊາຊົນອະດີດອານາຈັກລ້ານຊ້າງ ດ້ວຍເຫດຜົນໃນການຄົ້ນຄວ້າ ແລະ ສະພາບຕົວຈິງ ດັ່ງທ່ານຈະໄດ້ຊົມໃນຂັ້ນຕໍ່ໄປ. ປະຊາຊົນ ແລະ ເຂດແດນຂອງອະດີດອານາຈັກລ້ານຊ້າງຢູ່ພະມ້າ, ຈີນ ແລະ ອິນເດຍ, ແຕ່ລະໄຕກໍມີກະສັດ ຫຼື ເຈົ້າເມືອງ ປົກຄອງເຂດຂອງໃຜລາວ. ປັດຈຸບັນນີ້ໄຕลื้ອຢູ່ປະເທດຈີນມີປະມານ 1,500,000 ຄົນເຖິງ 2 ລ້ານ, ໄຕຊ່າງ, ໄຕໃຫຍ່, ໄຕກຸນ, ໄຕລ່ອງ ຢູ່ປະເທດພະມ້າມີປະມານ 5 ລ້ານກວ່າຄົນ, ໄຕຄຳຕີ, ໄຕຜາແກ່, ໄຕແອຕອງ, ໄຕຕູ້ລອງ, ໄຕຄຳຍັງ ມີປະມານ 300,000 ກວ່າຢູ່ອິນເດຍ. ເພງທີ່ທ່ານໄດ້ຟັງຢູ່ນີ້ຄືເພງຂອງອານາຈັກລ້ານຊ້າງ ຊຶ່ງພີ່ນ້ອງຊາວໄຕເຜົ່າຕ່າງໆທົ່ວໂລກໄດ້ຮ້ອງໃນງານສຳຄັນຕ່າງໆ.